ວ່າໄປຫຼອນເລີຍ ແກະບັກຂາມຂາຍພີ່ນ້ອງ ເບິ່ງເອົານຳກັນເດີພີ່ນ້ອງເດີ. ກິໂລໜຶ່ງ 2-3,000 ກີບບ້ານເຮົາພີ່ນ້ອງ ເພື່ອຊິໄດ້ໂລ ຂຶ້ນບືນຢູ່ເທິງກົກຂາມພຸ້ນ. ເອົາຍາຍໄປເມືອງນອກເມືອງນາ ເອົາຍາຍແພກຽນຫົວນີ້ນະ ເອົາໄປເມືອງນອກເມືອງນາ ທົ່ວໂລກ ທົ່ວໂລກ. ເຫັນແລ້ວ ເຫັນບໍ່ ອີພອນດັງ ດັງນຳຕ່າງປະເທດໄດ້ມາ ມາ ນາງແພ້ວກໍບໍ່ເຫັນໜ້າເນາະ ນາງແພ້ວກັນເນາະ ນາງແພ້ວກໍບໍ່ເຫັນໜ້າ. ຈັບຂຽດໄປຍັງລົງເຟສ ແກະໝາກຂາມພີ່ນ້ອງ ແກະໝາກຂາມ ແກະໝາກຂາມເດີ ກຳລັງມ່ວນຫຼາຍຄົນແຊວໆ ພີ່ນ້ອງ ເບິ່ງນຳກັນເດີພີ່ນ້ອງເດີ ເບິ່ງນຳກັນເດີພີ່ນ້ອງ ແກະໝາກຂາມຂາຍໂລລະ 2,000 ກີບ ເປັນເງິນໄທກະໂລໜຶ່ງ 10 ບາດ ພີ່ນ້ອງເອີຍ ເບິ່ງນຳກັນ ເບິ່ງນຳກັນ ກຳລັງມ່ວນຫຼາຍຄົນ ຫຼາຍຄົນ ຫຼາຍຄົນ ຊົມແຊວກັນຢູ່. ຂຶ້ນກົກມັນຕ່ອຍລົງມາ ແລ້ວກະເກັບມາແກະຂາຍພີ່ນ້ອງເອີຍ ເພື່ອຊິໄດ້ເງິນ. ລຳບາກຫຼາຍ ລຳບາກຫຼາຍ. ແມ່ນ້ອງກິກກະອຸກອັກຫາເງິນແບບນີ້ ຈັກຊິໄດ້ແບບໃດ ຂຶ້ນກົກໄມ້ກະບໍ່ເກັ່ງພີ່ນ້ອງເອີຍ. ກົກໄມ້ກະບໍ່ເກັ່ງ. ນີ້ຄືຍ່າ ຄົນນັ້ນຄືປ້າເດີ ຄົນທີ່ໜຸ່ມໆ. ມະຂາມກົກໃດນີ້ນະ? ຕົ້ນເຕ້ຍໆນະ ໄດ້ຈັກສອບນີ້ນະ? ເຮົາຄິດວ່າຕົ້ນຫ່ານລົງ. ລົມ ລົມ ພີ່ນ້ອງເອີຍ ບ້ານເຮົາຕອນນີ້ກໍໄດ້ ລົມແຮງ. ປີນີ້ຢາກໄດ້ກົກອັນນັ້ນມາປູກ ມັນຫາກແຕ່ ກົກໝາກລຳໄມ ລົງຢູທູບໄປນີ້ ມັນຫາກແຕ່ ລົມແຮງເນາະ ໄດ້ ແກະໝາກຂາມຂາຍ ລົງຢູທູບໄດ້ ເບິ່ງເອົາເດີພີ່ນ້ອງ ເຮືອນກໍໂບລານຫຼາຍພີ່ນ້ອງເອີຍ ບ້ານນອກບ້ານນາເຮົານີ້ ເຮືອນກໍໂບລານແອ້ມຜາມີພີ່ນ້ອງເອີຍ. ດີ ບໍ່ໄດ້ແຊບ ບໍ່ໄດ້ເຊັນສະຫວັນ ຕຳອັນນັ້ນເນາະ ຕຳໃສ່ໝາກງິ້ວເນາະ ສົ້ມປ່ຽວ ຕຳໃສ່ໝາກງິ້ວແຊບ ບໍ່ສົ້ມບໍ່ຫວານ ຜູ້ທີ່ເຫັນສະຫວັນ ປາກຊ່ອງຫັ້ນແຫຼະ ປາກເຊແຖວນັ້ນແຫຼະ ບໍ່ສົ້ມບໍ່ຫວານ ເຫັດສະຫວັນ ເຫັດປາກເຊ ກິນໄດ້ ຊີມໄດ້ ອ່ະ ຊີມ ຊີມ ໂອ້ ຈະອອກດ້ວຍ ອອກດ້ວຍ ອ່ະ ໄທກໍມີ ລາວກໍມີ. ນ້ອງແກ້ມບຸມ ນ້ອງແກ້ມບຸມເວົ້າໄທ ແມ່ນມ່ວນເນາະ. ສະບາຍດີ ສະບາຍດີ ອ່ະ ທັກທາຍ ທັກທາຍ ສະບາຍດີ ສະບາຍດ້ວຍ ເອົາຈົບໆ ດີ ໄປຕ່າງປະເທດລູກ ສະບາຍດີ ນີ້ ນີ້ອັນ ຂ້ອຍເປັນນ້ອງກິກເດີ ນ້ອງກິກ ຊື່ຂ້ອຍແກ້ມບຸມ ກໍເວົ້າແຫຼະ ຂ້ອຍນ້ອງກິກ ເນາະ ພໍແຫຼະ ເອີ ເນາະ ໜຶ່ງຕໍ່ໄປເລີຍ ຂ້ອຍເປັນນ້ອງແມ່ ນ້ອງອັນ ນ້ອງກິກ ຂ້ອຍເປັນນ້ອງບຸມ ເອີ ເປັນນ້ອງບຸມ ນັ້ນທ້າທາຍໄປນັ້ນລະ ໂອ້ຍ ຝາກຊົມ ຝາກເຊຍ ຕິດຕາມ ນີ້ຫຼານແມ່ໃຫຍ່ເນັງ ຕິດຕາມຖ່າຍຮູບເດີ ຕິດຕາມ ເວົ້າໄປເລື້ອຍໆ ເວົ້າຈົບໆ ນາງແກ້ມ ແກ້ດີໆນະນາງແກ້ມ ແມ່ຄືຈະດຸ ເອີ ເຂົາມາສັ່ງໝື່ນເທົ່າໃດເກາະ? ປູຈ່ອຍນະ ເຮົາໂທຖາມເຂົາກ່ອນ. ໂອ້ຍ ຈ່ອຍ ບ້ານບາກນະ. ເປັນ ເຮົາບໍ່ຢາກຊີມນະເຮົາ. ເຮົາບໍ່ໄດ້ໂພດເດ້. ເຮົາຊິຊີມໂຕນີ້ກ່ອນ. ຄືລົດຮຸນໄດເຂົາເນາະ ຕິດໜຶ່ງ. ເອົາ ຄັນນີ້ ບອກໃຫ້ເວົ້ານັ້ນ ໂອ້ຍ ມັນຊິໄດ້ຂາຍຢູ່ບໍ່ໜັງມັນ? ແລ້ວ ແລ້ວໄດ້ຕິດໜຶ່ງ ຕັ້ງຕໍ່ໃສ່ ໂອ້ ຄັນດຽວນະ. ເຫັນບໍ່ ເຂົາວ່າໃນໂທລະທັດນະ ກ້ຽງມອງໆ. ສົ້ມແຮງບໍ່? ເຫັນບໍ່ເຊຟນະ? ນາງແກ້ມບໍ່ຕ້ອງກິນ ມັນສົ້ມ. ເຫັນບໍ່ເຊຟນະ? ອາຍຸ 9 ປີຍັງເຮັດເປັນເຊຟໄດ້. ເຂົາພົ່ນສີນະບໍ່ໄດ້ເຫິງ. ແກ້ມ ໄປເຫິງ ໄປເຫິງຊັບໂປ້ ໄປ ເບິ່ງນຳກັນເດີພີ່ນ້ອງ ເບິ່ງນຳກັນເດີ ພາຊົມເດີພີ່ນ້ອງເດີ. ຕອນນີ້ແກະໝາກຂາມຢູ່ພີ່ນ້ອງເດີ. ແກະໝາກຂາມ ແກະໝາກຂາມ. ແມ່ນ້ອງກິກບໍ່ມີໃຜຈັບ ຕົ້ນໄມ້ຕົ້ນຕອກດອກໄມ້ເດ້. ແມ່ນ້ອງກິກບໍ່ມີໃຜຈັບກ້ອງໃຫ້ ແມ່ນ້ອງກິກກໍບໍ່ໄດ້ເຂົ້າໄປພີ່ນ້ອງເອີຍ. ເຂົາກໍບອກວ່າແມ່ນ້ອງກິກດັງ ຢ່າເວົ້າ ຢ່າເວົ້າໃສ່ ຢ່າເວົ້າໃສ່ແມ່ ກູເຫັນມຶງໄດ້ ກູຈັ່ງໄດ້ ບໍ່ຈຳເຈື່ອ ບໍ່ແມ່. ເບິ່ງນຳກັນເດີພີ່ນ້ອງ ເບິ່ງນຳກັນເດີ. ເຮືອນໂບລານພີ່ນ້ອງເອີຍ ອາຍຸຊິຮອດ 100 ປີແລ້ວ ເຮືອນໂບລານຫຼັງນີ້ ຮອດ 100 ປີແລ້ວຕັ້ງມານີ້ ໂບລານແຮງພີ່ນ້ອງ. ມີແຕ່ເຮືອນໂບລານພີ່ນ້ອງເອີຍ ບ້ານນອກບ້ານນາເຮົາມີແຕ່ເຮືອນໂບລານ. ເບິ່ງນຳກັນເດີພີ່ນ້ອງເດີ. ພີ່ນ້ອງ ໄຂ່ຫົງ ໄຂ່ຫົງ ຂະໜົມໄຂ່ຫົງພີ່ນ້ອງ ກ້ອນລະ 5 ບາດ ເປັນເງິນໄທ ເງິນລາວກໍກ້ອນລະ 1000 ກີບພີ່ນ້ອງເອີຍ. ເບິ່ງນຳກັນເດີພີ່ນ້ອງ ກຳລັງຕໍ່ ເອົາ ແກະໝາກຂາມຂາຍພີ່ນ້ອງເອີຍ ໂລລະ 2-3000 ກີບນີ້ ເບິ່ງນຳກັນເດີນີ້. ກຳລັງແກະ ຂາມກຳລັງແກະ ຫຼາຍຄົນກໍມ່ວນເດ້ເນາະ. ນ້ອງແກ້ມບຸ້ມນີ້ວອນຊິຕົກຕູບແລ້ວພີ່ນ້ອງເອີຍ. ວອນແລ້ວ ວອນແລ້ວ ລາວເຂົ້າມາຍັງນີ້ພີ່ນ້ອງ. ເຈ້ຝາກມັນນຳ ບໍ່ແບ່ງກໍເອົາ. ສົ້ມເລີຍ ຂະໜາດໃສ່ນ້ຳຕານເດ້ນີ້. ມື້ຈັກໜ້ອຍກໍດັງມະຂາມສົ້ມເພື່ອນເນາະ ເພື່ອນແລ້ວສົ່ງເພື່ອນ. ສົ້ມແທ້ໆ ມະຂາມສົ້ມ ແກະຂາຍພີ່ນ້ອງ ແກະນຳກັນຫຼາຍຄົນ ແກະຂາຍຫາພີ່ນ້ອງ. ວ່າມັນຢາກມາໃຫ້ເປັນແນວອື່ນ. ເອົາເງິນໃຫ້ມັນ 200. ສາຍບຸນ ບຸນຄົນລະແບບໄດ້ກັບແມ່ນະ. ມັນຄົນລະແບບ ຄົນລະແບບພີ່ນ້ອງ ບໍ່ເໝືອນເຮົາ. ທັກທາຍ ທັກທາຍໄປເລີຍ ຕ້ອງຢຸດ ຕ້ອງຢຸດ ໄປເລີຍ ໄປເລີຍ. ເວົ້າຈົບໆ ໜີໄປເລີຍ ຈະໄດ້ເງິນໄດ້ທອງ. ສະບາຍດີພີ່ນ້ອງ. ນ້ອງແກ້ມບຸນລາວຢູ່ນາການ ເວົ້ານະ ຂ້ອຍຄົນນາການເດີ. ບໍ່ໄດ້ຢູ່. ຢູ່ໃສນ້ອງ? ແກ້ມບຸນຢູ່ໃສນ້ອງ? ເປັນຫຼານໃຜນ້ອງ? ເວົ້ານະກໍບຸນ. ໂອ້ຍ ກໍແລ້ວ. ຊິເກັບເອົາມະຂາມ ໄມ່ຢາກມືດຫຣອ. ຕຳໝາກກ້ວຍກິນເນາະ. ຢາກເລີຍ. ແຕ່ຊິໄດ້ໂລໜຶ່ງ ຂະໜາດແກເພິ່ນມື້ກໍມ່ວນເນາະ. ໂລເທົ່າໃດເກາະ? ໂລລະ 10 ບາດ ເປັນເງິນໄທ ເປັນເງິນລາວກໍໂລລະ 3000 ກີບ. ແພງບໍ່? ມມຸດໂລ 4000 ກໍ 10000 ເດ້. 48 48 ບໍ່? 40 ຢູ່ໃນຫັ້ນແຫຼະ ໃນຫັ້ນ. ອ້າວ ໂລລະ 4000 ບັດມື້ນີ້ 40 ເຮົາກໍຊິຂາຍ 10 ໂລເທົ່ານັ້ນແຫຼະ. ມື້ລະ 40 ບໍ່ເອົາລູກ ບໍ່ເອົາ. ຄັນບໍ່ຮອດໝື່ນກໍໄລ່ລົງ ຫຼຸດລົງອີກ. ຮອດໝື່ນກໍ 40. ຜູ້ໃດສັ່ງມາຂາຍ? ແມ່ກິກ. ຮະ? ແມ່ກິກກໍສັ່ງ. ແມ່ກິກ ຈະເອົາໂລຫຼາຍໄປ ມາຕໍ່ແກະ ແກະໂລດ ໂລຫຼາຍໄປ ແກະໂລດ. ໂລສ່ຳໝູ່ນັ້ນລະ. ສ່ຳໃດໝູ່ນັ້ນ? ໝື່ນ 30. 30. ມາຕອນນີ້ແກະ ໄວໆ ນີ້ແກະອັນນີ້ໂນດ. ສາມໂມງໜ່ວຍໃຫຍ່ກວ່ານີ້ໄດ໋. ສາມໜ່ວຍໄດ້ໂລ. ຕາຍແລ້ວ ຊິບໍ່ລວຍບໍ່ ສາມໜ່ວຍໄດ້ໂລ. 3 ບາດນີ້ເນາະ ໃຜຢາກໄດ້ມາເຮັດນີ້. ໄປນີ້ ມັນເສຍນະ. ເອົາມານັ່ງຢູ່ເສຍ ເສຍ. ຈັກມືດວະ. ຕາຍເອົາແນ່ ໄຂ່ຕອກ ນັ້ນໄດ້ໃຫຍ່. ເວົ້ານຳນີ້ກໍຖ່າຍ. ເກັບມະຂາມພີ່ນ້ອງ. ເກັບມະຂາມ. ກິໂລຈັກບາດ ຈັກບາດກໍບອກໄປ. ປ້າວ່າເວົ້າດອກວ່າບຸ້ມວ່າ ເວົ້າບໍ່ເປັນ. ສົ້ມໆ ໃຫ້ເຮົາກິນຈົນຊິເບິດແຫຼະ. ສົ້ມບໍ່ສົ້ມກໍໄດ້ ຊວນກິນໝາກມ່ວງກໍບໍ່ກິນ ກ່ອນຕາມາກິນ. ເອົາເຈົ້າມ່ວງມາບໍ່? ຊິມາກິນມື້ແລງກ່ອນ. ໂອ້ຍ ຊິກິນດຽວນີ້ ດຽວນີ້ກໍກິນ. ທາງຊິວ່າ ຈັກມື້ລະຕຳແມ່ນຕົວແຫ້ງ. ເອີ ມື້ອື່ນກ່ອນ ມັນບໍ່ມີຄລິບລົງ. ບໍ່ໃຫ້ປິດເລີຍໄດ໋. ຢ່າມາຕຳມື້ອື່ນນະ. ທີ່ແລ້ວວັນທີ 2 ກ່ອນຈັ່ງຕຳ. ມື້ນີ້ບໍ່ມີຫຍັງຫຼາຍພີ່ນ້ອງເອີຍ ຂໍຈົບໄວ້ສ່ຳນີ້ເດີພີ່ນ້ອງ. ມື້ໜ້າຕິດຕາມໃໝ່. ເອີ ມື້ໃໝ່ກັນ ເອົາຂີ້ໝໍ້ໃນຕະຫຼາດ.